າຍດີ ຂໍຕ້ອນຮັບທຸກທ່ານເຂົ້າສູ່ລາຍການ Smile Kitchen ຊິມໄປຍິ້ມໄປກັບພວກເຮົາສອງຄົນ. ມື້ນີ້ເຮົາກໍມີອາຫານພິເສດໜ້ອຍໜຶ່ງເນາະ ໂດຍ ຊິມານຳສະເໜີເປັນອາຫານບ້ານເຮົາ ແຕ່ວ່າອອກໂມເດີນ ໂມເດີນໜ້ອຍໜຶ່ງ. ຂໍສຽງຕົບມືຕ້ອນຮັບນ້ອງຜູ້ສອນກັນແດ່. ແກງມັນຕ້ອງມີພວກເຄື່ອງຄຽງ ຫຼືວ່າປະສົມເຄື່ອງປຸງແບບນີ້. ອັນນີ້ເປັນວິທີຊອຍຜັກເດີ ແມ່ຍິງລາວຄວນຮຽນໄວ້. ສັງເກດຂອງເຊຟເນາະ ກັບສັງເກດຂອງນ້ອງ ຈະປະມານນີ້. ກົບນີ້ຫຼາຍໆຄົນນີ້ຢ້ານ ແຕ່ວ່ານ້ອງນີ້ບໍ່ຢ້ານເລີຍ.